ນະ ຟັງທຳໄປນຳ ເອີ້ນວ່າສ້າງປະໂຫຍດໃຫ້ຕົນເອງ ເພື່ອຈະບໍ່ໃຫ້ເກີດຄວາມປະໝາດ. ພະພຸດທະເຈົ້າເຮົາເວົ້າໄວ້ວ່າ ວະຍະທຳມະສັງຂາລະ ສັງຂານທັງຫຼາຍທັງປວງມັນບໍ່ທ່ຽງ. ອັບປະມາເທນະ ສຳປະເທຖາ ຊັ້ນນະ ທ່ານທັງຫຼາຍຈົ່ງຢ່າປະໝາດ ຊັ້ນ. ພວກເຮົາກະບໍ່ປະໝາດ ກະຕັ້ງໃຈບຳເພັນ ເຖິງຊິແດດເຮົາກະຕັ້ງໃຈບຳເພັນ ເຖິງຊິຝົນຕົກເຮົາກະຕັ້ງໃຈບຳເພັນ. ເຫັນວ່າສິ່ງເຫຼົ່ານັ້ນມັນກະບໍ່ເປັນອຸປະສັກໃນການທີ່ຈະສ້າງຄຸນງາມຄວາມດີ ຄືເຫັນຢູ່ໃນຄລິບໃນອັນນັ້ນນະ ຝົນຕົກ ຟ້າຮ້ອງຢູ່ ຖືກຊ່ວງເພິ່ນ ໃນຂະນະທີ່ເພິ່ນນັ່ງສະມາທິຢູ່ ໃນຂະນະທີ່ເພິ່ນປະຕິບັດຢູ່ ເພິ່ນກໍປະຕິບັດຂອງເພິ່ນໄດ້ ບໍ່ແມ່ນວ່າຟ້າຝົນຕົກລົງມາກໍວ່າຊິແລ່ນໜີຢ້ານ ມັນກະຂັ້ນວັກຂັ້ນຕອນນີ້ ຄືບາງຄົນວ່າ ຄອມເມັນວ່າ ມັນບໍ່ຢ້ານເປັນໄຂ້ເປັນໜາວບໍ່ ແຕ່ວ່າກໍວ່າເດືອດຮ້ອນຜູ້ອື່ນອີກ ເຂົາບໍ່ເຂົ້າໃຈວ່າການທີ່ປະຕິບັດນັ້ນມັນມີຄວາມຕໍ່ເນື່ອງກັນຊັ້ນນະ ເອົາປະໂຫຍດສິ່ງທີ່ມັນຫຼາຍທີ່ສຸດຫັ້ນນະ ດີກວ່າເອີ້ນວ່າເຮົາປະຕິບັດມັນ ຊ່ວງມັນຕໍ່ເນື່ອງ ເໝືອນກະແສພະລັງງານຂອງນ້ຳຊັ້ນນະ ມັນໄຫຼຕໍ່ເນື່ອງ ມັນກໍໄດ້ກຳລັງ ມັນກໍໄດ້ພະລັງ ຈາກກະແສນ້ອຍໆສະສົມເຂົ້າກັນ ມັນກໍສ້າງພະລັງງານເປັນໄຟຟ້າໄດ້ຊັ້ນນະ ຄວາມທີ່ວ່າມັນທຳງານຕໍ່ເນື່ອງກັນນະ. ທີ່ຈິງແລ້ວມັນກໍເປັນພະລັງງານຂອງມັນເດ້ ສົມທຽບເບິ່ງອັນນັ້ນນະ ເບິ່ງກະແສໄຟຟ້ານີ້ນະ ຈາກຄວາມຕໍ່ເນື່ອງຂອງມັນ ຈົນເປັນໃຫ້ແສງສະຫວ່າງແກ່ຄົນ ໃຫ້ເຮົາເຫັນໄດ້ຮຸ່ງ ກໍຍ້ອນມັນທຳງານຕໍ່ເນື່ອງກັນຊັ້ນນະ. ຄືເຮົາຄືກັນແລ້ວປະຕິບັດນັ້ນນະ ບາງຄົນວ່າ ຝົນຕົກຄືບໍ່ເຂົ້າຮົ່ມຊັ້ນນະ ຄືບໍ່ລີ້ ຄືບໍ່ຫຼົບແດດຫຼົບຝົນຊັ້ນນະ ມັນຂາດຊ່ວງມັນນະ ເຮົາເອົາປະໂຫຍດໂຕມັນເປັນປະໂຫຍດຫຼາຍທີ່ສຸດພຸ້ນດີກວ່າ ດີກວ່າຊິເຫັນແກ່ການສະໜຸກສຸກສະບາຍ ການແກ່ພັກຜ່ອນ ການແກ່ຫຼັບ ແຕ່ຖ້າວ່າເຮົາ ໃຈເຮົາມັນນິ່ງໃນຊ່ວງທີ່ເຮົາຊິພິຈາລະນາ ຕົວຢ່າງວ່າເຮົາຊິຖືກຊ່ອງວາລະຈິດຂອງເຮົາເຂົ້າໄປກະແສກສະພາວະທີ່ຈະມັນບັນລຸທຳວ່າຊັ້ນນະ ຊິບອກວ່າ ໂອ້ ໂຈະໄວ້ກ່ອນ ຢ່າແຫຼະ ທ່ານຟ້າວພິຈາລະນາຊັ້ນ ມັນຊິເປັນຊະບໍ່? ມັນກໍຕ້ອງທຳງານຕໍ່ເນື່ອງ ກະແສພະລັງຈິດຂອງເພິ່ນ ສະພາວະທຳຂອງເພິ່ນ ເພິ່ນຈັ່ງວ່າເພິ່ນເຫັນສິ່ງເຫຼົ່ານັ້ນນະ. ເອີ້ນວ່າການປະຕິບັດມັນກໍຕ້ອງໃຊ້ຂັນຕິຄວາມອົດທົນ ເອີ້ນວ່າເຮົາເຫັນສະພາວະການສັງກະຍາທິດຖິຂອງເຮົາຊັ້ນນະ ຄວາມທີ່ວ່າເຫັນອັດຕາຕົວຕົນ ເຫັນແກ່ຮ່າງກາຍ ເຫັນແກ່ຮູບແກ່ນາມຊັ້ນນະ ເຫັນແກ່ຄວາມສະໜຸກສຸກສະບາຍຊັ້ນ ມັນກໍບໍ່ເກີດປະໂຫຍດຫຼາຍພໍປານໃດຊັ້ນນະ. ສະນັ້ນເພິ່ນກໍໄດ້ປະຕິບັດ ຄັນຄົນມີຄວາມ ເອີ້ນວ່າມີສັດທາແຮງກ້າ ຄືເພິ່ນວ່າການຄາລະວະກະຄາຖາຊັ້ນນະ ຄາລະວະກະຄາຖາຊັ້ນນັ້ນເປັນສິ່ງທີ່ມີຄວາມໜັກແໜ້ນ ມີຄວາມໜັກແໜ້ນໃນຫຍັງ? ມີຄວາມໜັກແໜ້ນໃນປະມານຫົກຢ່າງ ຫົກເຈັດຢ່າງຊີ້ນະ. ອັນທີໜຶ່ງຄືເພິ່ນວ່າ ສັດຖຸຄາລຸ ທຳມະຄາລຸ ຊີ້ນະ ສັດຖຸຄາລຸ ທຳມະຄາລຸ ຊີ້ນະ ຜູ້ມີຄວາມໜັກແໜ້ນໃນພະສາສະດາ ຜູ້ເຄົາລົບໜັກແໜ້ນໃນພະທຳ ຊີ້ນະ ເປັນການເຄົາລົບໜັກແໜ້ນຄືກັນເດ້ ເພາະວ່າເຮົາຕັ້ງໃຈໜັກແໜ້ນ ເຮົາສ້າງຄວາມພຽນຂອງເຮົາ ສ້າງຄວາມອົດທົນຂອງເຮົາ ເຮົາເຊື່ອ ພະພຸດ ພະທຳ ພະສົງເຕັມ 100 ແລ້ວ. ບາດນີ້ເມື່ອເຮົາເຊື່ອເຕັມ 100 ການປະຕິບັດຂອງເຮົາມັນກະມີຄວາມໜັກແໜ້ນຂຶ້ນໄປ ຂຶ້ນຕື່ມອີກ. ເຮົາກໍໄດ້ປະຕິບັດເອົາຈິງເອົາຈັງນະ ຄືຊ່ວງເຄີຍເລົ່າໃນຊ່ວງພຸດທະການ ຫຼືວ່າໃນທຳມະບົດເພິ່ນເລົ່າໄວ້ ເໝືອນພະພາຫິຍະນະ ປະມານກຸ່ມຂອງເພິ່ນສີ່ຫ້າຄົນນີ້ນະ ເພິ່ນກໍຍັງພາກັນບຸກບືນ ພາກັນເອົາຈິງເອົາຈັງນະ ໃນຊ່ວງພະພຸດທະເຈົ້າອົງກ່ອນນະ ອົງກ່ອນນະ ກ່ອນພະພຸດທະເຈົ້າໂຄດົມເຮົານີ້ນະ ຈະມີກຸກຸສັນທະ ໂຄນະຄະມະໂນ ກັດສະໂປ ໂຄຕະໂມ ຊິແມ່ນກັດສະໂປອົງກ່ອນ ກະຈຶ່ງມາຕໍ່ຊ່ວງໂຄຕະໂມຊີ້ນະ. ໃນຊ່ວງທີ່ພະພຸດທະເຈົ້າກັດສະໂປທີ່ຈະບັ້ນປາຍຂອງສາສະໜາເພິ່ນນະ ໃກ້ສາສະໜາຂອງເພິ່ນຊິເສື່ອມ ປະມານທີມງານພະພາຫິຍະນີ້ ເພິ່ນກໍຍັງໄດ້ປະຕິບັດເອົາຈິງເອົາຈັງ ຊວນກັນວ່າ ພິສູດຄຳສອນຂອງພະພຸດທະເຈົ້າກັດສະໂປ ວ່າຄຳສອນວ່າຊິ ອັນນັ້ນ ມາ ຊິມີມັກຜົນນິບພານແທ້ບໍ່ຊັ້ນນະ ຊິບັນລຸພະອະລະຫັນ ຫຼືວ່າຊິເຫັນທຳ ມີດວງຕາເຫັນທຳແທ້ບໍ່ຊັ້ນນະ. ເພິ່ນກໍຊວນກັນສີ່ຫ້າຄົນ ເພິ່ນກໍໄປຂຶ້ນພູ ຫາພູໜ່ວຍໜຶ່ງ ເອີ້ນວ່າພຸ້ນ ເອີ້ນວ່າພຸ້ນພູເຂົາ ພຸ້ນປ່າໄມ້ ພຸ້ນຖ້ຳ ພຸ້ນເຮືອນວ່າງ ພະພຸດທະເຈົ້າເພິ່ນບອກໄວ້ຈັ່ງຊັ້ນ. ບັດນີ້ເພິ່ນກໍເລືອກພູເຂົາຊີ້ນະ ພູເຂົາໜ່ວຍໜຶ່ງ ເພິ່ນກໍຂຶ້ນໄປ ຂຶ້ນໄປແລ້ວກະ ຫຼັງຈາກຂຶ້ນໄປຮອດຈອມພູເຂົາແລ້ວ ເພິ່ນກໍຕັ້ງໂລມກັນວ່າ ເຮົາ ຕາບໃດທີ່ເຮົາບໍ່ບັນລຸ ຕາບໃດທີ່ເຮົາພິສູດຄຳສອນຂອງພະພຸດທະເຈົ້າບໍ່ສຳເລັດ ຊິບໍ່ຂໍລົງກິນເຂົ້າ ແລ້ວກໍຊິບໍ່ຂໍໄປໃສ. ເພິ່ນກໍເລີຍຕັດສິນໃຈ ອັນນັ້ນ ຖີບຄັນໄດລົງ ຫຼືວ່າຕັດເຊືອກ ເພື່ອວ່າບໍ່ໃຫ້ມີທາງລົງ ທາງເພິ່ນປີນຂຶ້ນນະ. ເພິ່ນກໍພິສູດ ແຕ່ລະອົງກໍ ບາງອົງກໍໄດ້ຄຸນນະທຳຂັ້ນອະນາຄາມິຊະ ແຕ່ລະອົງກໍພິສູດນະ ບາງອົງກໍໄດ້ອະພິນຍາເດ້ ເຫາະໄປບິນທະບາດກໍໄດ້ຊັ້ນນະ ເຫາະໄປບິນທະບາດມາໄດ້ກໍໃຫ້ໝູ່ສັນນຳ ແຕ່ກໍບໍ່ສັນ. ບາງອົງເພິ່ນມີໃຈນີ້ ເພິ່ນກໍປະຕິບັດຂອງເພິ່ນຈົນສິ້ນຊີບຊັ້ນນະ ຈະໄດ້ມາເກີດເປັນ ບາງອົງກໍໄປເກີດເປັນຊັ້ນພົມຊະ ກໍໄດ້ ບາງອົງກໍໄປເກີດເປັນມະນຸດຊັ້ນນະ ຄືຕົວຢ່າງວ່າພະພາຫິຍະຊີ້ນະ ເພິ່ນກໍ ໝູ່ເພິ່ນກໍໄປເກີດຢູ່ຊັ້ນພົມ ເພິ່ນກໍ ຫຼັງຈາກເພິ່ນມາເກີດເປັນພະພາຫິຍະໃນຊາດປັດຈຸບັນ ເພິ່ນກໍໄດ້ມາຟັງຄຳສອນຂອງພະພຸດທະເຈົ້າຊີ້ນະ ໝູ່ຊັກຊວນໃຫ້ມາວ່າພະພຸດທະເຈົ້າໂຄດົມເກີດຂຶ້ນແລ້ວຊັ້ນນະ ອົງປັດຈຸບັນນີ້ ຈະຕ້ອງໄປຟັງທຳຂອງເພິ່ນ ເພິ່ນກໍອາໄສບາລະມີເກົ່າຊັ້ນນະ ອາໄສບາລະມີເກົ່າ ເພິ່ນກໍມາຟັງທຳ ຫິວທຳ ກະຫາຍທຳ ເພິ່ນກໍໄດ້ຟັງວ່າ ການທີ່ເຮົາໄດ້ຍິນໄດ້ຟັງຊີ້ ມັນເອີ້ນວ່າບຸນເກົ່າ ຂອງເກົ່າມັນລະນຶກຂຶ້ນມາຊີ້ນະ. ຕົວຢ່າງວ່າເຮົາຟັງເລື່ອງການຜັດສະຊີ້ ເລື່ອງເຫດ ແລະ ປັດໄຈຊີ້ນະ ທຸກສິ່ງທຸກຢ່າງເກີດດ້ວຍເຫດຊີ້ນະ ຫຼືວ່າທຸກສິ່ງທຸກຢ່າງມັນເປັນອີ່ຫຍັງ ມັນເປັນສິ່ງທີ່ເຮົາມີອາຍະຕະນະ ມີຮູບ ມີນາມຈັ່ງຊີ້ ມີໃຈກັບກາຍ ກາຍກັບໃຈຈັ່ງຊີ້ນະ. ເມື່ອກາຍກັບໃຈມັນຜັດສະກັນ ຫຼືວ່າເມື່ອມັນເຫັນສິ່ງທີ່ຂ້າງນອກຈັ່ງຊີ້ນະ ມັນເອີ້ນວ່າມັນຜັດສະ ຮູບ ຕາມັນເຫັນຮູບຊີ້ ມັນຜັດສະ ມັນກໍເກີດອີ່ຫຍັງຂຶ້ນມາຫັ້ນນະ. ບາງຄັ້ງຄັນຄົນບໍ່ມີປັນຍາ ບໍ່ມີສະຕິ ມັນກໍເກີດຄວາມປຸງແຕ່ງ ເກີດຄວາມຍຶດ ຄວາມຕິດ ເກີດອາລົມເສົ້າໂສກເສຍໃຈ ຫຼືວ່າອາລົມພໍໃຈ ອາລົມບໍ່ພໍໃຈຈັ່ງຊັ້ນນະ. ເພິ່ນໄດ້ຟັງຈັ່ງຊີ້ນະ ເພິ່ນກໍເຂົ້າໃຈແລ້ວນະ ບາລະມີເກົ່າ. ຫຼັງຈາກເພິ່ນເຂົ້າໃຈແລ້ວ ເພິ່ນກໍບັນລຸ ໂອ້ ມັນເປັນຈັ່ງຊີ້ເນາະ. ເພິ່ນກໍນ້ອມເຂົ້າມາຫາໂອປະນະຍິໂກ ມາຫາໂຕເພິ່ນເອງ ມາຫາໃຈເພິ່ນເອງ ເພິ່ນກໍ ເພິ່ນເຫັນແລ້ວ ເພິ່ນກໍນຶກຂຶ້ນໄດ້ ສຸດທ້າຍເພິ່ນກໍເຂົ້າໃຈ ເພິ່ນກໍບັນລຸໃນຂະນະນັ້ນ. ນັ້ນເອີ້ນວ່າເພິ່ນ ສາທຸຄາລຸ ທຳມະຄາລຸຊີ້ນະ ຜູ້ເຄົາລົບໜັກແໜ້ນໃນພະສາສະດາ ຜູ້ເຄົາລົບໜັກແໜ້ນໃນພະທຳ ວ່າຊີ້ນະ. ການທີ່ເຮົາເຄົາລົບ ວ່າຊັ້ນນະ ເຮົາຕັ້ງອົກຕັ້ງໃຈ ຊັ້ນນະ. ບັດນີ້ ສັງເຄຈະ ພິດພາຄາລະໂວ ວ່າຊັ້ນນະ ເປັນຜູ້ເຄົາລົບໜັກແໜ້ນໃນພະສົງຊີ້ ເປັນຜູ້ເຄົາລົບໜັກແໜ້ນໃນພະສົງຈັ່ງໃດ ກໍຄືເຮົາມີຜູ້ເອີ້ນວ່າເປັນພະຫູສູດ ຈັ່ງຊີ້ນະ ຫຼືວ່າເປັນຜູ້ເຮົານຳພາ ຈັ່ງຊີ້ນະ ນຳພາປະຕິບັດ ຕາບໃດທີ່ສາສະໜາບໍ່ທັນເສື່ອມ ສາສະໜາທີ່ບໍ່ທັນ ບໍ່ເບິດໄປຊັ້ນນະ ຕາບໃດທີ່ຍັງມີຜູ້ປະຕິບັດທຳ ເຮົາກະ ຕາບໃດທີ່ຍັງມີຜູ້ສັ່ງສອນເຮົາຊັ້ນນະ ທຳຕາມຂໍ້ວັດຂອງປະຕິປະທາຂອງພະອະລິຍະເຈົ້າ ປະຕິປະທາຂອງພໍ່ແມ່ຄູບາອາຈານຊີ້ນະ ເຮົາກໍປະຕິບັດນະ ຕາມເພິ່ນຊີ້ນະ. ເມື່ອເຮົາປະຕິບັດຕາມເພິ່ນ ເຮົາກໍ ໂອ້ ເຂົ້າໃຈ ມີຄວາມໜັກແໜ້ນເຊື່ອເພິ່ນຊີ້ນະ. ເພິ່ນບອກຊີ້ທາງວ່າ ທາງນີ້ໄປເມືອ ທາງນີ້ນີ້ຊື່ຕົງ ທາງນີ້ລ້ຽວຊ້າຍ ທາງນີ້ລ້ຽວຂວາ ເຮົາກໍໝົກໝຸ່ນ ປະຕິບັດເອົາຈິງເອົາຈັງ ດ້ວຍຄວາມເຄົາລົບ ດ້ວຍສັດທາຂອງເຮົາຈັ່ງຊີ້ນະ. ເຮົາກໍປະຕິບັດຕາມຄຳເພິ່ນບອກວ່າຊັ້ນ ປະຕິປະທາເພິ່ນ ຫຼືວ່າປະສົບການຂອງເພິ່ນ ເພິ່ນບອກເພິ່ນສອນ ເຮົາກໍປະຕິບັດໄປ. ເມື່ອເຮົາປະຕິບັດໄປ ເຮົາເຂົ້າໃຈເຈົ້າຂອງເອງ ເອີ້ນວ່າເປັນປັດຈັດຕັງຂອງເຮົາເອງ ຮູ້ສະເພາະຕົນ. ໂອ້ ແມ່ນແທ້ ພິສູດໄດ້ວ່າກິເລດເຮົາເບົາບາງລົງ ໂລບໂກດຫຼົງເຮົາເບົາບາງລົງ ໃຈເຮົາມັນໃຈດີໃຈສະບາຍຂຶ້ນຊັ້ນນະ. ໃຈເຮົາມັນມີຄວາມສຸກຂຶ້ນຊັ້ນນະ ຈາກຄົນທີ່ເຄີຍອາຄາດພະຍາບາດ ຈາກຄົນທີ່ເຄີຍຄຽດງ່າຍ ຫງຸດຫງິດລຳຄານ ໃຈອ່ອນໄຫວງ່າຍຊັ້ນນະ. ເມື່ອມັນມີໃຈແຂງແກ່ນຂຶ້ນ ເມື່ອມັນມີດີຂຶ້ນ ມັນຊິເຮັດໃຫ້ຫຍັງມັນມີປັນຍາດີຂຶ້ນ ມັນຊິໃຊ້ສະຕິ ມັນຊິໃຊ້ປັນຍາ ຮູ້ເຫດຮູ້ຜົນ ພິຈາລະນາ ສິ່ງທີ່ນີ້ບໍ່ຄວນຄຽດ ບໍ່ຄວນງໍແງ ບໍ່ຄວນຈັ່ງຊັ້ນ ບໍ່ຄວນຈັ່ງຊີ້ ມັນດີຂຶ້ນຊັ້ນນະ. ນີ້ເຮົາຊິຮູ້ວ່າ ການ ແລະ ຫຼັງຈາກນັ້ນເຮົາຊິພິສູດກັບຄຳສັ່ງສອນຂອງພະພຸດທະເຈົ້າໄດ້ຊັ້ນນະ. ນີ້ເອີ້ນວ່າການທີ່ເຮົາເຄົາລົບໃນໜັກແໜ້ນໃນພະສົງຊີ້ນະ ສັງເຄຈະພິດພາຄາລະໂວຊີ້ນະ ເປັນຜູ້ເຄົາລົບໜັກແໜ້ນໃນພະສົງ. ບັດນີ້ ສະມາທິຄາລຸອາຕາປິຊີ້ນະ ຜູ້ມີຄວາມພຽນໜັກແໜ້ນໃນສະມາທິຊັ້ນນະ. ມີຄວາມໜັກແໜ້ນສະມາທິຈັ່ງໃດ? ຄືເຮົາມີຖານຕັ້ງໝັ້ນຂອງໃຈ ໂດຍສະເພາະເພິ່ນບອກໃຫ້ເຮົາວ່າ ພິຈາລະນາ ເອີ້ນວ່າຢູ່ໃນຖານຕັ້ງໝັ້ນຂອງໃຈ ຢູ່ກາຍ ເວທະນາ ຈິດ ທຳ ຈັ່ງຊີ້ນະ. ກາຍຂອງເຮົາມັນກໍມີລົມຫາຍໃຈຊີ້ນະ ມັນກໍເປັນກາຍອັນໜຶ່ງ ກາຍລະອຽດຊັ້ນນະ. ເຮົາຢູ່ໃນນີ້ ມີຄວາມຕັ້ງໝັ້ນຢູ່ໃນນີ້ ອີ່ຫຍັງເກີດຂຶ້ນ ຕົວຢ່າງວ່າກາຍ ເວທະນາ ຈິດ ທຳ ເມື່ອລົມຫາຍໃຈມັນມີການກະເພື່ອມ ເພາະວ່າມັນເກີດມັນດັບຢູ່ ມັນບໍ່ທ່ຽງຢູ່ຊັ້ນນະ. ກາຍມັນເປັນຂອງບໍ່ທ່ຽງຢູ່ແລ້ວ ກໍຮູ້ວ່າມັນຂອງບໍ່ທ່ຽງ ມັນເກີດມັນດັບຢູ່ຊັ້ນນະ. ມັນແປປວນຢູ່ຕະຫຼອດເດ້ ຮ່າງກາຍເຮົານີ້. ສັງເກດເບິ່ງສັ້ນໆນີ້ ເບິ່ງລົມຫາຍໃຈນີ້ ມັນເກີດມັນດັບ ເໝືອນກະແສພະລັງງານຂອງນ້ຳຊັ້ນແຫຼະ ເໝືອນກະແສພະລັງງານຂອງໄຟຟ້າຊີ້ ມັນກໍເກີດທຳງານຂອງມັນ ມັນເກີດດັບ ເປັນສະພາວະຂອງມັນຈັ່ງຊັ້ນ. ຮ່າງກາຍຄືກັນ ມັນກໍອອກກໍເຂົ້າ ມັນກໍເປັນທຳງານຕໍ່ເນື່ອງກັນຢູ່ ມັນເປັນຈັ່ງຊັ້ນ. ເມື່ອເຮົາເຫັນສິ່ງເຫຼົ່ານັ້ນນະ ເຮົາຢູ່ກັບລົມອອກລົມເຂົ້າຈັ່ງຊີ້ ຕິດແນບກັນຢູ່ ຢ່າເພັ່ງ ເອີ້ນວ່າເຮົາຢ່າບັງຄັບມັນຊັ້ນນະ. ຄັນບັງຄັບມັນກໍຍັງເປັນທຸກຢູ່. ຄັນບັງຄັບມັນ ເຮົາເບິ່ງມັນລະອຽດ ປ່ອຍເບິ່ງ ເບິ່ງມັນອອກມັນເຂົ້າ ມັນສະບາຍ ຕິດແນບຢູ່ ເຮົາເບິ່ງຈັ່ງຊີ້ນະ. ຫຼັງຈາກເຮົາເບິ່ງຈັ່ງຊີ້ແລ້ວ ເຮົາກໍເຫັນເວທະນາ ເຮົາຊິເຫັນເວທະນາ ເຮົາຊິເຫັນເວທະນາຈັ່ງໃດ? ເວທະນາກໍຄືຄວາມຮູ້ສຶກ ຄວາມຮູ້ສຶກຂອງເຮົາວ່າ ຕົວຢ່າງວ່າມັນສຳຜັດ ມັນຜັດສະນະ ລົມມັນອອກມັນເຂົ້າຊັ້ນ ເຮົາຊິຮູ້ສຶກໃນລົມວ່າມັນສະບາຍໃຈ ຫຼືມັນເອີ້ນວ່າມັນອຶດມັນອັດຈັ່ງຊີ້ນະ ມັນຕຶງ ບາງທີກໍຕຶງ ບາງທີມັນກໍໂລ່ງຈັ່ງຊີ້ນະ ມັນກໍແລ້ວແຕ່. ຄັນເຮົາປ່ອຍລົມຍາວໆຈັ່ງຊີ້ນະ ອອກຕາມລົມອອກຍາວໆຈັ່ງຊີ້ ເຮົາຊິຮູ້ສຶກໂລ່ງເຢັນສະບາຍນະ. ຫຼັງຈາກເຮົາເບິ່ງລົມເຂົ້າລົມເຂົ້າ ແລ້ວກໍເຮົາກໍຊິຮູ້ສຶກອີກ ໄປເລິກໆອີກ ຮູ້ສຶກເລິກໆ ລົມມັນກໍຊິເບົາບາງລົງ ເບົາບາງລົງ ຈາກລົມ ເບົາບາງລົງ ແລ້ວມັນກະຊິເບິດລົມໄປ ມັນກະຊິມີແຕ່ຄວາມເດັ່ນ ຄວາມຮູ້ສຶກຊື່ໆ ຊັ້ນນະ ຮູ້ສຶກຢູ່ເປັນຕົວເດັ່ນ ເປັນອາລົມໜຶ່ງອາລົມດຽວຢູ່ຊັ້ນນະ. ນັ້ນ ເຮົາເຫັນເວທະນາແລ້ວຕົວນີ້ ຫຼັງຈາກເຮົາເຫັນເວທະນາຕົວນັ້ນແລ້ວ ເຮົາກໍຊິເຫັນຈິດອີກ. ເຮົາເຫັນຈິດຫຍັງ? ເຫັນຈິດຄືຄວາມທີ່ມັນປຸງແຕ່ງ ຄວາມທີ່ມັນຍຶດມັນຕິດ ຄວາມທີ່ມັນຊິເຂົ້າໄປແຊກແຊງ ເອີ້ນວ່າໂຕຄວາມຄິດຂອງເຮົາ ມັນຊິປຸງຂອງມັນເອງ. ໂອ້ ມັນກໍຊິວ່າ ຕົວນີ້ສຸກ ບາງທີມັນກໍຊິປຸງອອກໄປທາງດ້ານສັນຍາເກົ່າ ຫຼືວ່າມັນຊິປຸງໄປທາງດ້ານ ເອີ້ນວ່າອະນາຄົດຊັ້ນນະ. ບາງທີມັນບໍ່ປຸງຢູ່ກັບປັດຈຸບັນຈັ່ງຊີ້ນະ ມັນຈະມີ ເອີ້ນວ່າຈິດຂອງເຮົານະ ມັນຈະປຸງໄປ ມັນຈະນຶກຈະຄິດໄປ ມັນຈະນຶກຈະຄິດໄປຂອງມັນຊັ້ນ ມັນຈະອອກໄປຈັ່ງຊັ້ນແຫຼະ. ຖ້າເຮົາ ຖານຂອງເຮົາບໍ່ຢູ່ໃນລົມລະອຽດຊັ້ນນະ ເຮົາຊິເຫັນ ຫຼັງຈາກນັ້ນເຮົາເຫັນມັນໄດ້ແລ້ວ ມັນກໍຊິເປັນທຳ ເຮົາຊິເຫັນທຳ. ທຳຄືຫຍັງ? ຄືທຳຄືສິ່ງທີ່ມັນເກີດມັນດັບ ທຳກໍຄືຫຍັງ? ສິ່ງທີ່ມັນເກີດໄດ້ຊັ້ນນະ ມັນຄິດໄດ້ ມັນຄິດອອກໄປໄດ້ ມັນກໍຢຸດໄດ້ຊັ້ນນະ. ນີ້ຄືເຮົາເຫັນນະ ສິ່ງທີ່ມັນເປັນ ເອີ້ນວ່າອະນິດຈັງ ທຸກຂັງ ອະນັດຕາ. ທຳກໍຄືຄວາມຈິງ ເປັນສະພາວະ ມັນເປັນຈັ່ງຊັ້ນ. ໂອ້ ມັນເປັນແນວນັ້ນ ຄວາມຄິດ ໂອ້ ມັນກໍມີຈັ່ງຊັ້ນ ຄວາມຮູ້ສຶກຈັ່ງຊັ້ນ ມັນກໍເປັນຈັ່ງຊັ້ນຂອງມັນຊັ້ນນະ. ນະ ເຮົາຊິເຫັນທຳ ເອີ້ນວ່າກາຍ ເວທະນາ ຈິດ ທຳ ຄືຄວາມຄິດ ມັນເກີດໄດ້ ມັນກໍຕ້ອງດັບໄດ້. ຖ້າເຮົາເຂົ້າໄປເຫັນມັນຊັ້ນນະ ບາງທີມັນຊິຄິດໄປເລື່ອງເກົ່າໆ ເລື່ອງເດີມໆ ຊ້ຳໆຊາກໆ ແຕ່ເກົ່າໆ. ຄືບາງຄົນນີ້ ເຮົາຢູ່ກັບຄອບຄົວ ຢູ່ກັບເຮືອນກັບຊານເຮົາຊີ້ນະ ບາງຄັ້ງນັ້ນ ເລື່ອງເກົ່າໆ ມັນກໍຍັງຄິດຂຶ້ນມາເດ້. ຕົວຢ່າງວ່າ ຄືຜົວເມຍ ຜົວໄປຫຼິ້ນ ຜົວໄປທ່ຽວ ຜົວໄປເຮັດໃຫ້ຜິດໃຈເມຍຊັ້ນນະ ຄັ້ງແຕ່ກ່ອນແລ້ວ 2-3 ປີຜ່ານມາແລ້ວຊັ້ນນະ. ບັດນີ້ມັນນຶກຂຶ້ນໄດ້ຊັ້ນນະ ນຶກຂຶ້ນໄດ້ຄືຄວາມຄິດ ສັງຂານຄືຄວາມປຸງແຕ່ງ ນຶກຂຶ້ນໄດ້ວ່າຜົວຫັ້ນເຄີຍໄປນອກลู่ນອກທາງບໍ່ ຈັ່ງຊັ້ນຈັ່ງຊີ້ ເກີດຄວາມຄຽດຂຶ້ນມາ ເກີດອາລົມບໍ່ພໍໃຈ ຄວາມຮ້າຍຂຶ້ນມາ ຢູ່ຊື່ກໍເອົາໄມ້ມາຟາດ ມາຕີສາມີຕີຜົວຊັ້ນນະ. ບັດນີ້ສາມີຫຼືວ່າຜົວນັ້ນກໍຮູ້ສຶກແປກເດ້ບັດນີ້ ເອົ້າ ຢູ່ໃສເປັນ ຢູ່ຊື່ໆກໍມາຕີກັນ ນັ້ນ ນີ້ເປັນອາການຂອງຈິດທີ່ມັນກະເຜືອບ ເອີ້ນວ່າ ເຮົາບໍ່ເຫັນມັນນະ ມັນກະເຜືອບ ມັນເປັນສັນຍາ ມັນເປັນສັງຂານຂັນຊັ້ນນະ ມັນເປັນຄວາມຄິດ ຄວາມປຸງແຕ່ງ ເປັນກະເຜືອບຂອງຈິດຊັ້ນນະ. ມັນນຶກຂຶ້ນມານັ້ນໄດ້ ມັນກໍປຸງກະແຕ່ງ ມັນກໍລົງມືເອົາໄປແລ້ວບັດນີ້ ມັນກໍໄປລົງໄມ້ລົງມືຕໍ່ຄູ່ກໍລະນີຊັ້ນນະ. ນີ້ແຫຼະ ເອີ້ນວ່າເປັນສະພາວະຂອງຈິດ ເປັນສະພາວະຂອງຄວາມປຸງແຕ່ງຊັ້ນນະ. ບັດນີ້ຖ້າເຮົາມາເຫັນມັນວ່າ ມັນນຶກຂຶ້ນມາໄດ້ຊັ້ນນະ ມັນເປັນອະດີດແຕ່ເກົ່າແລ້ວ ມັນເປັນສະພາວະຈັ່ງຊັ້ນ ເອີ້ນວ່າເປັນທຳຊັ້ນນະ. ນີ້ເອີ້ນວ່າກາຍ ເວທະນາ ຈິດ ທຳຊັ້ນນະ. ເຮົາມີຖານຕັ້ງໝັ້ນ ເອີ້ນວ່າສະມາທິ ຄະລຸ ອາຕາປິ ຊັ້ນ ຜູ້ມີຄວາມພາກພຽນໃນສະມາທິຊັ້ນນະ ມີຄວາມຕັ້ງໝັ້ນໃນກາຍ ເວທະນາ ຈິດ ທຳ ຈັ່ງຊີ້ນະ. ບັດນີ້ ສິກຂາຍະ ອິດຖະຄາລະໂວ ຊີ້ນະ ຜູ້ມີເຄົາລົບໜັກແໜ້ນໃນໄຕຣສິກຂາຊັ້ນນະ. ໄຕຣ ຄຳວ່າໄຕຣສິກຂາກໍຄື ໄຕຣກໍແປວ່າສາມຊັ້ນນະ ສິກຂາກໍຄືພະສູດ ພະທຳ ພະວິໄນ ພະອະພິທຳຊີ້ນະ ຫຼືວ່າສິນ ສະມາທິ ປັນຍາຊີ້ນະ ກໍວ່າໄປ ເຄົາລົບໃນສາມຢ່າງຊີ້ນະ. ໄຕຣແປວ່າສາມຊັ້ນ ສິນ ສະມາທິ ປັນຍາ ຫຼືວ່າພະສູດ ພະວິໄນ ພະອະພິທຳຊີ້ນະ. ເຮົາເຄົາລົບໃນສິ່ງດັ່ງກ່າວນີ້ ເຮົາປະຕິບັດ ໂດຍສະເພາະໃນສິນ ສະມາທິ ປັນຍານີ້ ປະຕິບັດຕາມອະລິຍະມັກມີອົງແປດຊີ້ນະ. ຫຼືວ່າສິນນະ ຂໍ້ເລັກໆນ້ອຍໆ ເຮົາກໍປະຕິບັດ ເຮົາບໍ່ປະພຶດຜິດຊັ້ນນະ. ເພາະວ່າຄັນເຮົາປະພຶດຜິດແລ້ວ ໄຟ ເອີ້ນວ່າເຮົາ ເມື່ອເຮົາຈັບມັນໜ້ອຍ ມັນກໍຮ້ອນໜ້ອຍຊັ້ນ ເມື່ອເຮົາຈັບຫຼາຍ ມັນກໍຮ້ອນຫຼາຍຊັ້ນນະ. ຄືບາງຄົນວ່າ ໂອ້ຍ ເອົາຕັ້ງແຕ່ຈິດ ເອົາຕັ້ງແຕ່ສະມາທິ ຕັ້ງແຕ່ຍານແຕ່ຊານຊັ້ນນະ ມັນກໍບໍ່ໄດ້ອີກ ຂອງນ້ອຍໆຊີ້ ບໍ່ຮັກສາ. ຄືເພິ່ນວ່າເດ້ ພະອະລິຍະເຈົ້າເພິ່ນແມ້ແຕ່ບາບໜ້ອຍໜຶ່ງ ເພິ່ນກໍຍັງບໍ່ຢາກເຮັດຊັ້ນນະ. ເພາະວ່າມັນຊິເປັນເຫດເປັນປັດໄຈ ກຳຕົວນັ້ນມັນກໍຊິນຳຊັ້ນ ເພິ່ນກໍບໍ່ເຮັດຊັ້ນນະ. ພະສູດ ພະທຳ ພະວິໄນຊີ້ ເພິ່ນກໍຮັກສາໂດຍມີຄວາມເຄົາລົບ ມີຄວາມໜັກແໜ້ນຊີ້ນະ ມັນກໍດີຊັ້ນນະ. ເອີ້ນວ່າ ສິກຂາຍະ ປິດພະຄາລະໂວ ຊັ້ນນະ ຜູ້ມີຄວາມເຄົາລົບໜັກແໜ້ນໃນໄຕສິກຂາຊີ້ນະ. ບາດນີ້ ອັບປະມາທະຄາລຸພິກຂຸ ຜູ້ເຫັນໄພໃນຄວາມໜັກແໜ້ນໃນຄວາມບໍ່ປະໝາດຊີ້ນະ. ຕົວນີ້ແຫຼະສຳຄັນ ຄວາມບໍ່ປະໝາດ ເຮົາກໍປະຕິບັດນະ. ຊິວ່າເຮົາຍັງໜຸ່ມຍັງນ້ອຍ ປະໝາດໃນໄວ ປະໝາດໃນອາຍຸ ປະໝາດໃນສິ່ງຂອງເຂົ້າຂອງຫຍັງ ໃນໂພຄະຊັບ ໃນຫັ້ນໃນນີ້ ວ່າຍັງໜຸ່ມຍັງແໜ້ນ ຍັງເປັນໄວຢູ່ ຖ້າເຖົ້າແກ່ກ່ອນຈັ່ງປະຕິບັດ ຖ້າເຖົ້າແກ່ກ່ອນຈັ່ງເຮັດ ຊັ້ນນະ. ເພາະວ່າຄວາມຕາຍມັນບໍ່ໄດ້ຈຳແນກເດ້ວ່າເຮົາຕ້ອງເຖົ້າກ່ອນຈຶ່ງຕາຍ ຊັ້ນນະ ມັນກໍບໍ່ແມ່ນ. ມັນຕາຍໄດ້ເບິດນະ ອາຍຸຍັງນ້ອຍມັນກໍຕາຍໄດ້ ອາຍຸປານກາງມັນກໍຕາຍໄດ້ ຊັ້ນນະ. ເພິ່ນຈັ່ງວ່າ ຟ້າວ ເມື່ອຍັງມີລົມຫາຍໃຈ ຢ່າປະໝາດ ຊັ້ນນະ ໃຫ້ເຮັດ ຊັ້ນນະ ໃຫ້ເຮັດ ໃຫ້ກະທຳ ໃຫ້ບຳເພັນຄວາມພຽນ ຊັ້ນນະ. ຄືພະພຸດທະເຈົ້າເພິ່ນວ່າ ພາວິຕາ ປະຫູລິກະຕາ ຊັ້ນນະ ທຳໃຫ້ມາກ ຈະເລີນໃຫ້ມາກ ຊັ້ນນະ. ຄັນເຮົາທຳໃຫ້ມາກ ຈະເລີນໃຫ້ມາກຈັ່ງຊີ້ ເຮົາຊິຫາຍສົງໄສນະ ເຮົາຊິຫາຍສົງໄສວ່າ ເຮົາບໍ່ຕ້ອງຖາມຜູ້ໃດ ຖ້າເຮົາກະທຳໂດຍຕົນເອງ ເປັນປັດຈະຕັງຂອງເຮົາ ເຮົາກໍຊິເຂົ້າໃຈວ່າ ບໍ່ຕ້ອງສົງໄສ ບໍ່ຕ້ອງຖາມໃຜຊີ້ນະ. ເພາະວ່າໃຈເຮົາ ກິເລດເຮົາ ເອີ້ນວ່າຂອງເຮົາຊີ້ ເຮົາບໍ່ຊຳລະເອງ ບໍ່ຊຳແຫຼະເອງ ຜູ້ໃດຊິມາຊຳລະ ຜູ້ໃດຊິມາຊ່ວຍເຮົາຊັ້ນນະ. ນີ້ເຮົາກໍຕ້ອງເຮັດຕົວເອງ ເອີ້ນວ່າເປັນຜູ້ເຄົາລົບໃນຄວາມບໍ່ປະໝາດຊັ້ນນະ ອັບປະມາທະຄາລຸພິກຂຸຊີ້ນະ. ບາດນີ້ ປະຕິສັນຖາຄາລະໂວ ການປະຕິສັນຖານນີ້ກໍເປັນສິ່ງທີ່ສຳຄັນຄືກັນ ການປະຕິສັນຖານຕ້ອນຮັບ ໄປມາຫາສູ່ ເຖິງວ່າເຮົາຊິໄປຢູ່ໃສກໍຊ່າງ ການເຄົາລົບອ່ອນນ້ອມຖ່ອມຕົນຊັ້ນ ການເຂົ້າຫາຜູ້ໃຫຍ່ ການຕ້ອນຮັບ ການສ້າງໝູ່ຄະນະຊີ້ນະ ເປັນການເກື້ອກູນກັນ ເປັນການເອື້ອເຟື້ອກັນຊັ້ນນະ ເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້າຊັ້ນນະ ຕ້ອນຮັບໄປ ໄປພຸ້ນກິນປາ ມາພີ້ກິນເຂົ້າຊັ້ນນະ ຊາວບ້ານເຮົາວ່າກັນຫັ້ນນະ ການຕ້ອນຮັບກັນ ມັນກໍໃຫ້ຄວາມສະດວກກັນ ການພາວະນາ ມັນກໍ ຜູ້ນັ້ນມີຄວາມທຸກ ເຮົາກໍຊ່ວຍເຂົາ ເຂົາມີຄວາມທຸກ ເຮົາກໍຊ່ວຍເຂົາຊັ້ນນະ ເມື່ອເຮົາມີຄວາມທຸກ ເຂົາກໍຊ່ວຍເຮົາຊັ້ນນະ. ນີ້ການປະຕິສັນຖານຕ້ອນຮັບເປັນສິ່ງທີ່ສຳຄັນ. ບາດນີ້ ອາພາໂພ ປະລິຫານາຍະ ຊັ້ນນະ ເປັນຜູ້ບໍ່ພຽງພໍທີ່ຈະເສື່ອມຖອຍນັ້ນນະ ເອີ້ນວ່າ ຖ້າຜູ້ໃດປະຕິບັດຈັ່ງຊີ້ນະ ຜູ້ນັ້ນຍ່ອມເປັນຜູ້ປະຕິບັດໃກ້ພະນິບພານຊັ້ນນະ ນິບພານະສັນເວນະສັນຕິເກນະ ເປັນຜູ້ປະຕິບັດໃກ້ພະນິບພານຊັ້ນນະ. ຄັນເຮົາປະຕິບັດສ່ຳຫ້າຫົກຂໍ້ຊີ້ນະ ທີ່ເວົ້າຜ່ານມາຊີ້ນະ ມັນກະ ຄັນເຮົາບໍ່ເອົາຕົວນີ້ ບໍ່ວ່າແຕ່ການເຄົາລົບໃນພະພຸດ ພະທຳ ພະສົງ ເຄົາລົບໃນການສະມາທິຊັ້ນນະ ບໍ່ເຄົາລົບໜັກແໜ້ນໃນໄຕສິກຂາຊັ້ນ ບໍ່ເຄົາລົບໃນຄວາມບໍ່ປະໝາດຊີ້ນະ ມັນກະບໍ່ໄດ້ຊັ້ນນະ. ສະນັ້ນເຮົາຕ້ອງເຄົາລົບໃນສິ່ງດັ່ງກ່າວຊີ້ນະ. ກະມື້ນີ້ກະຄືຊິສົມຄວນແກ່ເວລາ ກະນັ່ງຫຼັບນຳກະມີນະ. ກະອະນຸໂມທະນາບຸນນຳອອກຕົນຍາດໂຍມ ກະຂໍນ້ອມເອົາຄຸນພະພຸດ ພະທຳ ພະສົງ ສິ່ງໃດທີ່ຄວນມີຄືປັນຍາ, ສິ່ງບູຊາຄືບຸນຄຸນ, ພາຄ້ຳຈູນຄືພໍ່ແມ່, ພາເສີມແກ້ຄືຄູບາອາຈານ, ສິ່ງເປັນມານຄືຄວາມຊົ່ວ, ພາເມົາມົວຄືຄວາມຢາກ, ພາລຳບາກຄືອະບາຍະມຸກ, ພາໃຫ້ສຸກຄືທຳມະ, ຍັງບໍ່ເບິດພາລະຄືຍັງບໍ່ຕາຍ, ເລີກວຸ່ນວາຍຄືໄດ້ພະນິບພານ. ໂດຍຄຸນພຸດທະ ຈົ່ງຊະນະຄວາມຂັດຂ້ອງ, ໂດຍຄຸນພະທຳ ເນືອງນອງ ຈົ່ງຊະນະໝູ່ສັດຕູມານ, ໂດຍຄຸນພະອະລິຍະສົງ ຂໍໃຫ້ທຸກທ່ານເປັນສຸກທຸກສະຖານ, ອັນຕະລາຍໃດໆກໍຈົ່ງແຜ່ວຜ່ານ ເຖິງມັກຜົນນິບພານ ທຸກຕົນທຸກຄົນກໍຂ້າເທີ້ນ. ສາທຸ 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 ອະນຸໂມທາມິ.